ເອົາລະ ບາດນີ້ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ຢູ່ກາງປ່າກາງດອນພີ່ນ້ອງເອີຍ ຢູ່ກາງປ່າກາງດອນ ຢູ່ກາງພູກາງຜາກາງເຂົາກໍວ່າແມ່ນພີ່ນ້ອງເອີຍເນາະ. ຊ່ວງກັບພີ່ນ້ອງເອີຍ ກຳລັງຊິພາກັນກັບ. ເອົາ ຈັ່ງໃດກໍມີແຕ່ວ່າກ່ອນອື່ນກະກາບສະບາຍດີ ແລະກະສະຫວັດດີເດີພໍ່ແມ່ພີ່ນ້ອງ FC ເນາະ ເບິດສຸຜູ້ສຸຄົນ. ພົບພໍ້ພົບເຈີກັບບ່າວຄຳຄືເກົ່າພີ່ນ້ອງເອີຍ ບໍ່ວ່າຊິຢູ່ທາງໃກ້ທາງໄກ ຝັ່ງລາວຝັ່ງໄທເນາະ ທາງຕ່າງປະເທດພ້ອມ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳ ອຸທຸມພອນຄືເກົ່າ. ກະຄັນວ່າຊິເວົ້າກັນເນາະພີ່ນ້ອງ ພໍດີວ່າໄດ້ມີໂອກາດພີ່ນ້ອງເອີຍເນາະ ໄດ້ມີໂອກາດເດີນທາງຂຶ້ນມາເມືອງເຊໂປນພີ່ນ້ອງເອີຍເນາະ ເມືອງເຊໂປນ. ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ ທາງບໍ່ແສນນີ້ແຫຼະພີ່ນ້ອງເອີຍເນາະ ໃຫ້ກັບທາງທີມງານເຮົາ ມອບໝາຍໜ້າທີ່ໃຫ້ກັບທີມງານ ຂຶ້ນໄປແຈກຈ່າຍເຄື່ອງຂອງໃຫ້ກັບເຂດຊົນນະບົດພີ່ນ້ອງເນາະ ເຂດທີ່ວ່າເພິ່ນລຳບາກຂາດເຂີນແຮງຫັ້ນນະ ກໍເລີຍວ່າຊິພາກັນມຸ່ງໜ້າໄປຫາໝູ່ບ້ານໜຶ່ງພີ່ນ້ອງເອີຍເນາະ. ໄປແລ້ວ ພາກັນໄປແລ້ວ ແຕ່ວ່າຄືຕອນນີ້ນະ ທາງເຮົາກຳລັງພາກັນກັບຕອນນີ້. ຕອນໄປນະ ທາງບ່າວຄຳບໍ່ໄດ້ຖ່າຍຄລິບໃຫ້ກັບ FC ໄດ້ເບິ່ງຫັ້ນນະ. ອັນນີ້ຄືຖ່າຍຕອນຂາກັບເດີພີ່ນ້ອງເດີເນາະ. ພໍໄປຮອດແລ້ວກະຍັງອີກບໍ່ໄກປານໃດດອກພີ່ນ້ອງເນາະ ແຕ່ວ່າມັນມີອີກໝູ່ບ້ານໜຶ່ງ. ພໍເຂົ້າໄປແລ້ວກະ ຂໍອະໄພພີ່ນ້ອງເນາະ ພໍເຂົ້າໄປຮອດໝູ່ບ້ານໜຶ່ງແລ້ວ ເພິ່ນອອກມາລັດ ຫຼືວ່າອອກມາບອກຫັ້ນແຫຼະພີ່ນ້ອງເນາະ ເອົາມາແຈ້ງກ່ອນວ່າຊັ້ນ. ເພາະວ່າມັນຖືກຊ່ວງເລືອກຕັ້ງກໍວ່າແມ່ນພີ່ນ້ອງເນາະ ເວົ້າຂໍໂທດຂໍອະໄພຫຼາຍໆ ຄືຊິເຂົ້າໃຈຢູ່ຫັ້ນແຫຼະພີ່ນ້ອງເນາະ. ຖືກຊ່ວງເລືອກຕັ້ງກໍເລີຍ ເພິ່ນກໍເລີຍຂໍນຳໂຈະກ່ອນ. ຄືເປົ້າໝາຍຂອງເຮົາກໍຄືວ່າຮູ້ຢູ່ພີ່ນ້ອງເນາະ ແຕ່ວ່າມື້ທີ່ວ່າເຮົາໄປນະ ມັນເປັນວັນທີ 21 ແລ້ວກໍຮູ້ຢູ່ວ່າວັນທີ 23 22 ເນາະ 22 ນີ້ເພິ່ນເລືອກຕັ້ງຫັ້ນນະພີ່ນ້ອງ ວ່າຊິທ່ຽງ ແລະຕອນແລງເຮົາຊິເມືອແຈກໃຫ້ມັນເບິດໃນລົດຫັ້ນນະພີ່ນ້ອງເນາະ. ຄືເປົ້າໝາຍຄືຢາກແຈກຂອງໃນລົດໃຫ້ມັນເບິດ ມື້ນັ້ນແຫຼະເຮົາຊິພາກັນເມືອ. ແຕ່ວ່າພໍເຮົາໄດ້ໂອ້ລົມກັນແລ້ວກະຕ່າງຄົນຕ່າງເຂົ້າໃຈກັນ ແລ້ວກະແມ່ນວິດວັນທີ 22 ຫຼືວ່າ 23 24 ຈັ່ງຂຶ້ນໄປອີກໄດ້ຫັ້ນນະພີ່ນ້ອງເອີຍເນາະ. ກໍເລີຍຈຳເປັນຕ້ອງຖອຍທັບ ຫຼືວ່າກັບໄປຕັ້ງຫຼັກຕັ້ງຖານໃໝ່ ພຸ້ນແຫຼະ ວິດອັນນີ້ຈັ່ງວ່າກັນຫັ້ນນະພີ່ນ້ອງເອີຍເນາະ. ເປັນເລື່ອງທຳມະດາພີ່ນ້ອງເອີຍເນາະ. ກໍຖືວ່າເພິ່ນມາບອກວ່າຊັ້ນຊະ. ກະຄືຕອນນີ້ນະ ກຳລັງພາກັນເດີນທາງກັບພີ່ນ້ອງເອີຍເນາະ. ຊ່ວງໃນລະຫວ່າງພາກັນເດີນທາງເຂົ້າໄປນະ ກະຖືວ່າໃຊ້ໄລຍະທາງ ຫຼືວ່າໃຊ້ໄລຍະເວລາເດີນທາງເຂົ້າໄປນະ ຖືວ່າກິນເວລາດົນເຕີບ ເປັນ 4 ຊົ່ວໂມງ ແຕ່ວ່າຍັງບໍ່ທັນໄດ້ຮອດຊ້ຳດອກພີ່ນ້ອງເນາະ. 4 ຊົ່ວໂມງ ໄລຍະ 4 ຊົ່ວໂມງເລີຍກໍໄດ້ ຍັງບໍ່ທັນໄດ້ຮອດໝູ່ບ້ານທີ່ເຮົາຊິລົງແຈກຂອງຫັ້ນນະ ກໍຖືວ່າໃກ້ໆແລ້ວລະ. ແຕ່ວ່າຄືທາງບ່າວຄຳເວົ້າຫັ້ນແຫຼະ ຕ້ອງໄດ້ກັບອອກໄດ້ບັດທີນີ້ນະ. ກໍເລີຍຊິຖ່າຍຄລິບ ຫຼືວ່າເກັບພາບບັນຍາກາດຕາມປ່າຕາມດອນ ຕາມພູຕາມຜາໃຫ້ກັບ FC ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນຕອນຂາກັບຫັ້ນນະ. ຈັກຊິຍາມໃດແລ້ວພີ່ນ້ອງເນາະ ບັດຈຶ່ງຊິໄດ້ຂຶ້ນມາ. ກໍເລີຍເກັບພາບບັນຍາກາດໃຫ້ກັບບັນດາພໍ່ແມ່ພີ່ນ້ອງ FC ເຮົາໄດ້ເບິ່ງນຳກັນ. ຂາກັບວ່າຊັ້ນ ຂຶ້ນພູ ປີນພູ ລົງພູ. ເຂດນີ້ນະຍັງບໍ່ເຄີຍມາຈັກເທື່ອ ທາງບ່າວຄຳກໍໄດ້ພີ່ນ້ອງເນາະ. ເພາະວ່າມີທາງຊາວບ້ານເພິ່ນອີກຄົນໜຶ່ງນະ ພີ່ນ້ອງເອີຍເນາະ ເພິ່ນພາມາກໍວ່າແມ່ນ ເພິ່ນພາມາວ່າຊິໄປແຈກເຄື່ອງຫັ້ນແຫຼະ. ທາງທີມງານເຮົາກໍເປັນເທື່ອແລກເທື່ອດຽວຫັ້ນແຫຼະ ທີ່ວ່າໄດ້ໄປ ພໍໄປແລ້ວກໍ ໂອ້ ຜິດຫວັງໜ້ອຍໜຶ່ງ ພີ່ນ້ອງເອີຍເນາະ ແຕ່ກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ໂອກາດໜ້າໂອກາດໃໝ່ ຍັງຊິໄດ້ຂຶ້ນມາອີກຫັ້ນນະ. ອັນນີ້ຄືເປັນບ້ານເປັນເຮືອນ ເປັນຊົນນະບົດ ຜູ້ທີ່ວ່າເພິ່ນຢູ່ຕິດຢູ່ແຄມທາງ ບາງເຂດ ບາງບ້ານ ບາງບ່ອນກະຖືວ່າຄວາມຈະເລີນຮຸ່ງເຮືອງເຂົ້າມາຮອດມາເຖິງຢູ່ ພີ່ນ້ອງເອີຍເນາະ. ບາງເຂດບາງບ້ານກະຄວາມຈະເລີນຍັງຫ່າງໄກຄວາມຈະເລີນຢູ່ນຳກະມີນະ. ໄປພີ່ນ້ອງເອີຍເນາະ ທາງນີ້ຖືວ່າ ໂອ້ ບອກເລີຍວ່າສຸດຍອດພີ່ນ້ອງເອີຍ ຕອນຊ່ວງປີນພູ ອັນນີ້ຄືຊ່ວງປີນເດ້ນີ້ພີ່ນ້ອງເອີຍເນາະ ປີນພູ ມັນມີບ່ອນຫຼຸບບ່ອນເນີນ. ຄັນວ່າບ່າວຄຳເຊື່ອໄດ້ວ່າຍາມຝົນນີ້ແມ່ນເຂົ້າໄປບໍ່ຮອດພຸ້ນດອກ ບ່າວຄຳຄິດວ່າ. ອັນນີ້ມັນເປັນຍາມແລ້ງເດ້ ມັນເຂົ້າສູ່ລະດູແລ້ງ ແລ້ວກະທາງນີ້ກະອາດຊິລະດັບໜຶ່ງ ທາງນີ້ກະຍາກຢູ່ ແຕ່ວ່າມັນໄປໄດ້ຢູ່ແລ້ວນະພີ່ນ້ອງ ຍາມນີ້ເນາະ. ມັນເປັນທາງແດງ ທາງດິນດາກ ທາງດິນພູຫັ້ນນະ. ຄັນວ່າຍາມຝົນນີ້ ໂອ້ ເຂົ້າມາບໍ່ຮອດພີ້ດອກພີ່ນ້ອງເອີຍເນາະ ອາດຊິຍາກແດ່ ທາງເປັນອັນຕະລາຍນະ ຄັນຊິເວົ້າເລີຍກໍໄດ້ເນາະ. ນີ້ກະພາກັນເດີນໄປເລື້ອຍໆ ພີ່ນ້ອງເອີຍເນາະ ຮອດຈຸດໝາຍ ຍັງຊິພາກັນຈອດບ່ອນອັນຫາກິນເຂົ້າກິນນ້ຳຢູ່ພີ່ນ້ອງເອີຍ ແຕ່ວ່າເຮົາຕັ້ງໃຈເດີນທາງໃຫ້ມັນອອກວິດຈາກເສັ້ນທາງໂຕນີ້ກ່ອນຫັ້ນນະ. ມັນໄກຕົວເມືອງແຮງ ໄກຕົວເມືອງ ໄກຕົວເມືອງ ເລີຍຕັ້ງໃຈພາກັນອອກໄປວ່າຊັ້ນ. ມີແຕ່ເກັບພາບບັນຍາກາດຕາມພູຕາມຜານີ້ແຫຼະ ຕາມປ່າຕາມດອນ ມາຝາກມາຕ້ອນທາງ FC ທາງພໍ່ແມ່ພີ່ນ້ອງເຮົາ. ທາງບ່າວແສນເພິ່ນນຳໜ້າກ່ອນແລ້ວພີ່ນ້ອງເອີຍ ນຳໜ້າກ່ອນແລ້ວ. ທຳອິດນະວ່າຊິພາກັນເຂົ້າໄປແຈກເຄື່ອງ ແລະແຈກເບິດແຈກຫຍັງ ຄັນວ່າເຮົາອອກມາຄ່ຳແລ້ວກໍແມ່ນຊິອອກມາແລ້ວກໍຄ້າງຄືນຢູ່ໂຮງແຮມເພິ່ນກ່ອນຫັ້ນນະພີ່ນ້ອງເອີຍເນາະ ພາກັນເວົ້າກັນໃນນັ້ນ. ພາກັນແຈກເຄື່ອງແຈກຂອງມາ ແລ້ວກໍພາກັນມາຄ້າງຄືນຢູ່ໂຮງແຮມ ແລ້ວຈັ່ງບ້ານພັກ ແລ້ວຈັ່ງຕື່ນເຊົ້າມາ ຈັ່ງຄ່ອຍເລາະເມືອຫັ້ນນະພີ່ນ້ອງເອີຍເນາະ. ເປົ້າໝາຍນະວ່າຊິພາກັນຂຶ້ນໄປ 2 ຄືນກັບ 3 ມື້ຫັ້ນນະພີ່ນ້ອງເອີຍ ແຕ່ວ່າມັນເປັນໄປແລ້ວ ເຮົາກໍຕ້ອງປະຕິບັດຕາມເພິ່ນ ຕາມບ້ານຕາມເມືອງ. ລົງພູແລ້ວພີ່ນ້ອງເອີຍ ໂອ້ ລົງພູຊັນ ຊັນແຮງຂະໜາດ. ຕອນລົງອີກແບບໜຶ່ງ ເຮົາງອກມາທາງຫຼັງພີ້ ແວດເທີ ແຕ່ວ່າມັນຢູ່ໃນກ້ອງນີ້ຊິບໍ່ອັນໂອເຄປານໃດພີ່ນ້ອງເອີຍເນາະ. ພາບບັນຍາກາດມັນກໍຊິບໍ່ອັນຄືແບບເຮົາເຫັນຕົວຈິງຫັ້ນນະ. ເຫັນຕົວຈິງນີ້ຕື່ນເຕັ້ນ ບ່າວຄຳໄປກໍຫຼາຍເຂດຢູ່ພີ່ນ້ອງເນາະ ແຕ່ວ່າບໍ່ໄດ້ເຄີຍເຂົ້າໄປເສັ້ນທາງບ້ານນີ້ຈັກເທື່ອ ເປັນເທື່ອແລກແຫຼະ. ແຕ່ວ່າເຂົ້າໄປກໍບໍ່ຮອດຈຸດໝາຍຊ້ຳ ພາກັນກັບອອກມາກ່ອນ. ອັນນີ້ນະຊິເປັນຊ່ວງເວລາເຮົາເດີນທາງຕອນນີ້ນະ ແມ່ນຊ່ວງ 2 ໂມງ ຊິເຂົ້າ 3 ໂມງນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຊັນທີລີພີ່ນ້ອງເອີຍ. ດຽວຊິກັບກ້ອງໃຫ້ກັບ FC ໄດ້ເບິ່ງຕອນຢູ່ທາງຫຼັງດອກ ວ່າມັນເປັນຕາຢ້ານສ່ຳໃດຫັ້ນນະ. ບາງຈຸດບາງບ່ອນກໍມີແຕ່ກົກກ້ວຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕິດຕາມເບິ່ງໄປນຳກັນເລື້ອຍໆເດີພີ່ນ້ອງເອີຍ. ຂຶ້ນພູລົງພູ ຄືຕອນນີ້ກຳລັງຊິລົງເດ້ ພຸ້ນແຫຼະ ບັດຊິຂຶ້ນຢູ່ພຸ້ນແລ້ວບາດນີ້ ຈອມພູໂຕນັ້ນພຸ້ນແຫຼະບາດນີ້ ພີ່ນ້ອງເອີຍເນາະ. ເຫັນແຕ່ລົດບ່າວແສນເພິ່ນໄປ ຫວັງໆ ວ່າຊັ້ນ ເຫັນແຕ່ໄງຄວັນກຸ້ມໆໄປ. ເກັບພາບບັນຍາກາດ ພີ່ນ້ອງເອີຍເນາະ ເກັບພາບບັນຍາກາດມາຝາກພີ່ຕ້ອນນ້ອງ ດົນໆ ບັດນີ້ຈັກຍາມໃດຊິໄດ້ມາ ພີ່ນ້ອງເອີຍເນາະ. ຄັນວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ມອບໝາຍງານໃຫ້ ກະຈັກຊິໄດ້ພາກັນມາຮອດພີ້ຫຼືບໍ່ຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍມີແຕ່ວ່າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ພີ່ນ້ອງເອີຍ ທີ່ວ່າໄດ້ໃຫ້ທາງທີມງານເຮົາມາເປີດຫູເປີດຕາ. ກໍມີແຕ່ວ່າຊິພາກັນເຮັດອັນພາລະກິດໃຫ້ມັນສຳເລັດຫັ້ນແຫຼະ. ກັບໄປລອບນີ້ກໍພາກັນປຶກສາກັນໃໝ່. ອັນນີ້ລົດບ່າວແສນເພິ່ນ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ຖືວ່າຫ່າງໄກຈາກຄວາມຈະເລີນ ຫ່າງໄກຕົວເມືອງຫຼາຍ ພີ່ນ້ອງເອີຍເນາະ. ໝູ່ບ້ານທີ່ວ່າເຮົາເດີນທາງໄປພ້ອມກິນນີ້ກໍໄດ້. ປາດໂທ້ ອັນນີ້ເປັນບ່ອນພະລານ ບ່ອນນ້ຳໂຕນລົງຫັ້ນນະ ພີ່ນ້ອງ. ເພິ່ນເຮັດທາງຄອນກຣີດໃສ່ໂຕນີ້ ກໍຊິສະບາຍໜ້ອຍໜຶ່ງ. ພໍວິດນີ້ໄປກໍຫົວທາງລຸງລັງແລ້ວບາດນີ້ ກໍຍັງອີກໄກ ແລ້ວກໍຍັງອີກດົນ ພີ່ນ້ອງເອີຍເນາະ ເພື່ອມັນຊິອັນວິດທາງແດງ ທາງລູກຫີນລູກໝາກໄປນີ້ກໍ ໂອ້ ມີຢູ່ ພີ່ນ້ອງເອີຍ ຊ່ວງໜຶ່ງທີ່ວ່າທາງບ່າວຄຳອັນປິ່ນກ້ອງຫັນຫຼັງກັບຄືນ ມັນສັ່ນຫັ້ນນະ ພີ່ນ້ອງເອີຍ ສັ່ນແຮງຂະໜາດ. ບໍ່ແມ່ນໂຕນີ້ບໍ່ລະ? ຕິດຕາມເບິ່ງໄປນຳກັນ ຄ່ອຍຂຶ້ນໄປ ພີ່ນ້ອງເອີຍເນາະ. ອຶບ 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 ໂທ້ ທາງກະ ມັນເປັນທາງເພ ທາງແດງ ທາງລູກໝາກ ແຕ່ວ່າມັນໂຄ້ງອີກເດ້ ພີ່ນ້ອງເອີຍເນາະ ຊັນໂຄ້ງອີກ ໂອ້. ປາດໂທ້ ຖືວ່າສຸດໆເລີຍລະ ພີ່ນ້ອງເອີຍເນາະ. ປົກກະຕິກະເຮົາໄປແຕ່ເກົ່ານະ ມັນເປັນທາງຢາງເດ້ ພີ່ນ້ອງເອີຍ. ອັນນີ້ນະ ເທື່ອແລກກໍວ່າແມ່ນເນາະ ມີປະສົບການແລ້ວເດ້ ພີ່ນ້ອງເອີຍເນາະ ຖືວ່າໄດ້ລຸຍອຸປະສັກ. ເອົ້າ ມັນເປັນທາງຢາງເດ້ ຄັນວ່າໄປແຕ່ເກົ່າ ແຕ່ລະເຂດກໍໄດ້. ອັນນີ້ບັດເປັນທາງແດງ ຍາມຝົນນີ້ຢາກລຳບາກແດ່ແຫຼະ ລົດອັນ ດູຊິ ຕິດຕາມເບິ່ງໄປນຳກັນເດີ ພີ່ນ້ອງເດີເນາະ. ຄລິບນີ້ກໍມີແຕ່ວ່າຊິພາກສຽງເອົາຫັ້ນແຫຼະ ພີ່ນ້ອງເອີຍ ພາກສຽງເອົາ ບັນລະຍາຍໃຫ້ກັບ FC ໄດ້ເບິ່ງໄດ້ຟັງໄປນຳກັນ. ເບິ່ງພຸ້ນ ພູເປັນເທົ່າໃດລູກ. ຖືວ່າຂຶ້ນໄປນຳກັນມື້ວານນີ້ນະ ແປດຄົນ ພີ່ນ້ອງເອີຍເນາະ ແປດຄົນ. ທຳອິດນະວ່າຊິອັນແບບນີ້ ພີ່ນ້ອງເອີຍເນາະ ທຳອິດນະວ່າຊິໄປແຈກຂອງຕັ້ງແຕ່ມື້ຂຶ້ນໄປພຸ້ນ ແຕ່ວ່າເຮົາຂຶ້ນໄປແລ້ວມັນຄ່ຳຫັ້ນນະ ພີ່ນ້ອງເອີຍເນາະ ມັນຄ່ຳ ມັນມືດກ່ອນ ກໍເລີຍອັນຕ້ອງໄດ້ຕື່ນມາມື້ໃໝ່ແລ້ວ ພາກັນຕັ້ງໃຈໄປບັດນີ້. ນີ້ພີ່ນ້ອງເນາະ ຫັນກ້ອງກັບຄືນມາ ພໍພາກັນອັນຕັ້ງໃຈໄປ ພັດວ່າຄືເວົ້າຫັ້ນແຫຼະ ພີ່ນ້ອງ ຄືທາງບ່າວຄຳເວົ້າຫັ້ນແຫຼະ ເພິ່ນໂຈະກ່ອນ ໃຫ້ໂຈະກ່ອນວ່າຊັ້ນຫັ້ນນະ. ອັນນີ້ຊິເປັນໝູ່ບ້ານໜຶ່ງ ໂຕນີ້ ແຖວນີ້ນະຊິແບບໂອເຄຢູ່ ແຖວນີ້ ໝູ່ບ້ານໂຕນີ້ພີ່ນ້ອງເນາະ ມີເລົ້າເຂົ້າ ມີເຮືອນຫຼັງໃຫຍ່ແດ່ ຜູ້ເພິ່ນໄປງ່າຍມາງ່າຍຫັ້ນນະພີ່ນ້ອງເອີຍເນາະ ກໍແບບເຮືອນຊານກໍຊິແປກໆແດ່ ແປກກວ່າໝູ່ແດ່ຫັ້ນນະ ຄືອັນຫຼັງໃຫຍ່ແດ່ ມີອັນເລົ້າເຂົ້າອີກ ມັນເປັນຫຼຸບ ແລ້ວກໍມັນເປັນທົ່ງພຽງແດ່ຫັ້ນນະ ມີໄຮ່ນາຕາກ້າ ຄືບ້ານເຮົາປົກກະຕິນີ້ແຫຼະ ແຖວນີ້ກໍໄດ້ ມີເຮັດໄຮ່ເຮັດນາ ຄືບາງບ້ານນະກໍແມ່ນລົດໄຖນີ້ແມ່ນບໍ່ມີຈັກຄັນເລີຍພີ່ນ້ອງເອີຍເນາະ ແຕ່ລະເຮືອນ ແຕ່ລະຫຼັງກໍແມ່ນບໍ່ມີເດີ້. ຖືວ່າບ້ານຜົມກີ້ນີ້ຖືວ່າຢາກໂອເຄຢູ່ ເພິ່ນກໍເຮັດໄຮ່ເຮັດນາ ຄືບາງໝ່ອງກໍເພິ່ນເຮັດໄຮ່ ເຂົ້າໄຮ່ຢູ່ເທິງພູຊີ້ນະ. ພຸ້ນເປັນທົ່ງພຽງ ເປັນໄຮ່ນາ. ບັດທີນີ້ນະ ຊິພາກັນປີນພູອີກໂຕນີ້ພີ່ນ້ອງເອີຍເນາະ. ໂທ້ ບໍ່ແຊນພຸ້ນ ພຸ້ນ ເຫັນແຕ່ລົດເພິ່ນຜູ້ຂັບແວ່ໆ ແວ່ໆ ໄກພຸ້ນພີ່ນ້ອງເອີຍເນາະ. ພຸ້ນ ຂຶ້ນແລ້ວພຸ້ນ. ກ້ອງກໍຊິລາຍຕາແດ່ເດີພີ່ນ້ອງເດີເນາະ ຂໍໂທດຂໍອະໄພຫຼາຍໆ. ພໍໄດ້ມີພື້ນເລົ່າ ພື້ນເວົ້າສູ່ລູກຫຼານຟັງໃນອະນາຄົດຕໍ່ໄປພີ່ນ້ອງເອີຍເນາະ. ຂຶ້ນມາກໍໄດ້ ເບິ່ງໄປ. ອັນນີ້ຄືຊິຂຶ້ນແລ້ວໄດ໋ບັດ ຂຶ້ນເທິງພູບັດ. ນີ້ເດ້ ຊີວິດໝູ່ບ້ານນີ້ກໍຖືວ່າ ໂອ້ ຈັກໜ່ວຍແຫຼະພີ່ນ້ອງເອີຍເນາະ ພູນີ້ທີ່ວ່າເຮົາຂ້າມນີ້ ລືມນັບຊະ ບໍ່ຄຳກໍໄດ້. ຕິດຕາມເບິ່ງໄປນຳກັນເດີພີ່ນ້ອງເດີ. ບາງຄົນເພິ່ນກະທ່ຽວໄປທ່ຽວມາ ສັນຈອນ ລົດຈັກ ເພື່ອຮອດຕົວເມືອງກໍຫ້ວຍ ເຕີບໜຶ່ງນະ. ແຖວນີ້ກະຖືວ່າວິວທຳມະຊາດນີ້ກະ ວິວທຳມະຊາດນີ້ກະຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ຄັກໆ. ວ່າບໍ່ຊ່າງໃນອະນາຄົດຕໍ່ໄປເພິ່ນແບບເຮັດທາງຢອກທາງຢາງນຳກໍມີໄປຈັກເນາະພີ່ນ້ອງເນາະ. ຝົນປາດໂທ້.